ນ້ອຍກໍໄດ້. ພາກັນເຮັດມຸງປູກຜັກພີ່ນ້ອງເອີຍ. ໂອ້ ເພິ່ນເອົາແຕ່ມຸງນ້ອຍໆນີ້ເນາະ. ໂອ້ ມາກວ້າງອີກພີ້ແດ່. ຢ້ານເຂົາຢາກເຮັດເຮືອນຄົວ. ຢ້ານວ່າຢາກເຮັດມຸງຈູ້ຟືນຈູ້ໄຟ. ໂດຍ. ລອງຢຽບອັນເຫຼັກຢຽບຫຼາໄດ໋. ນ້ອງເພິ່ນກໍຂໍອະນຸຍາດເດີມື້ນີ້ພີ່ນ້ອງເອີຍເນາະ ໃສ່ເສື້ອຊິງແດ່ພີ່ນ້ອງເອີຍ. ເອົາ ຕອກ ຕອກ ຕອກ. ໂອ້ຍ ມັນຊິໄດ້ປູກຈັກນານເດ້ຊ່ຳນີ້ພີ່ນ້ອງເອີຍ. ພໍສິງໄຄມາປູກເດ້. ເຈົ້າທີ່ໃດເນາະ. ຢູ່ທາງນີ້ບໍ່ຄ່ອຍມີໄດ໋ຜັກກະແຍງແຕ່ເກົ່າໄດ໋ເນາະ ເຮົາຕ້ອງມາປູກເອົາ ເພາະວ່າມັນບໍ່ມີໄຮ່ນາເນາະ. ເຈົ້າຊິໄປຂໍນຳໃຜຜັກກະແຍງ? ນຳເອື້ອຍ ເອື້ອຍລູກປ້າໂຕນັ້ນ. ບ່າວ ເພິ່ນ ອັນນ່າ ເພິ່ນມີຜັກກະແຍງບໍ່? ແມ່ນ ມີລິງນະ. ລາວເຮັດສວນຫັ້ນ. ລາວແບ່ງໃຫ້ໄດ້ຢູ່ເນາະ. ໂດຍ. ທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງຕອນເຊົ້າໆເດີ ມື້ນີ້ພີ່ນ້ອງເອີຍເນາະ. ຕັດພາບມາທາງພີ້ເນາະພີ່ນ້ອງເນາະ ສຽງຕູ້ສຽງກອງແທ້ເນາະ ມື້ນີ້ພີ່ນ້ອງເອີຍເນາະ. ຊ່າງບໍ່ມາ ສຽງຕູ້ເປີດແຕກຕ່ຳໆເລີຍພີ່ນ້ອງເອີຍ ມື້ນີ້ເນາະ. ກັບໜ້າບ້ານເຮືອນຊານຂອງນ້ອງນ້ຳພີ່ນ້ອງເອີຍ. ເອົ້າ ຫັນໜ້າມາທາງພີ້ ບັດເຫັນນ້ອງເພິ່ນກັບນ້ອງໆເນາະ. ກຳລັງເຮັດອີ່ຫຍັງກັນອັນນີ້ເຮີ? ພາກັນລົງມືເອງເລີຍ. ສະບາຍດີ ສະບາຍດີ ສະບາຍດີບັກຫຳ. ປາດໂທ້ ໂອ້ ເອົາກຸເລີຍ ມີສີມືຕົວະນີ້ ນ້ອຍໆກໍໄດ້. ພາກັນເຮັດມຸງປູກຜັກພີ່ນ້ອງເອີຍ. ໂອ້ ເພິ່ນເອົາແຕ່ມຸງນ້ອຍໆນີ້ເນາະ. ໂອ້ ໂດຍ ຊ່ອຍກັນ ຊ່ອຍກັນ ຊ່ອຍກັນ. ຕອກທັງລຸ່ມທັງເທິງແບບຄືເຈົ້າເຮັດນີ້ເນາະ ຖືກແລ້ວ. ຕະປູນ້ອຍບໍ່ມີບໍ່ລູກຫຼ້າ? ເອົາຕະປູໂຕນ້ອຍກວ່ານີ້ເອົາ ມັນໃຫຍ່ໂພດ. ຫາເກັບເອົາ. ເອົາຕະປູອັນຊ່າງເດ້ ທາງເທິງບໍ່ມີບໍ່? ຮະ? ເອົາມາຕອກກໍໄດ້ ມັນບໍ່ເປັນຫຍັງ ເອົາມາໂລດ. ເອົາໂຕອັນ ຂຶ້ນໄປເອົາໂຕນ້ອຍໆຫັ້ນຈັກກຳໜຶ່ງກໍໄດ້ນ້ອງຫຼ້າເອີຍເນາະ ບໍ່ເປັນຫຍັງດອກ. ມັນບໍ່ພໍ ດຽວຊິຊື້ໃຫ້ໃໝ່. ເອົາດຶງໃຫ້ມັນເຄັ່ງອີກລູກຫຼ້າ. ຢື ໄດ້ແລ້ວ ໄດ້ແລ້ວ ຕອກໂລດ. ຍົວະຕັດຜົມນຳໝໍນີ້ ເພິ່ນບໍ່ຕັດ ພີ່ນ້ອງເອີຍເນາະ. ເຈົ້າຊິຈົ່ງໄວ້ອັນນັ້ນບໍ່ລູກຫຼ້າ? ຈົ່ງໄວ້ເປຍບໍ່? ມັນເປັນໄຂ້. ຮະ? ຕັດໃຫ້ເປັນໄຂ້. ໂອ້ຍ ຊ່າງວ່າແທ້. ທັບເລີຍ ພົບເລີຍບາດນີ້. ໂອ້ ເກັ່ງພຸ້ນແລ້ວເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ເພິ່ນຫອມເອົາຫອມໆໜຶ່ງຊະນີ້ພີ່ນ້ອງເອີຍ ນຶກວ່າເອົາຫຼາຍອີ່ຫຼີເນາະ. ບໍ່ໄດ້ ຄືບໍ່ເຮັດອອກມາກວ້າງອີກພີ້ແດ່? ຢ້ານເຂົາຢາກເຮັດເຮືອນຄົວ. ຢ້ານວ່າຢາກເຮັດມຸງຈູ້ຟືນຈູ້ໄຟ. ໂດຍ. ອ້ອມເອົາໜ້ອຍດຽວໜຶ່ງ. ບໍ່ມີດິນ. ພີ່ນ້ອງເອີຍ ສະບາຍດີທາງຕູ້ເມເດີເນາະ. ກຳລັງຊິເອົານ້ຳໄປຕົ້ມບໍ່? ໂດຍ. ໂອ້ ຕົ້ມນ້ຳກິນຕະຫຼອດພີ່ນ້ອງເອີຍເນາະ ທາງຕູ້ເມເພິ່ນ. ກິນເຂົ້າແລ້ວ? ກິນແລ້ວ. ກັບຫຍັງມື້ນີ້? ໄຂ່. ຍັງຢູ່ບໍ່? ໄຂ່ຍັງມີຢູ່ບໍ່? ຍັງ. ພີ່ນ້ອງເອີຍເນາະ ຊິເມືອປະເດີມື້ນີ້ເດີ. ໂດຍ. ເອົາມາເຮັດຮົ້ວຊ່ອຍນ້ອງເພິ່ນກ່ອນຊັ້ນເນາະ. ໂດຍໆ ໂອເຄ ເອົາອັນນັ້ນໄປຕົ້ມຊະແມ່. ຊິແມ່ນນ້ອງເພິ່ນກໍຍັງຫາກະຕື່ນແຕ່ມຸກໃສ່ໂຕນີ້ເລີຍ ຕຳເບິ່ງນີ້ພີ່ນ້ອງເອີຍ. ເອົາໂຕນ້ອຍໆ ນີ້ແຫຼະ ນີ້ ໄດ້ແລ້ວ ບໍ່ດຶງໃຫ້ມັນເຄັ່ງນີ້ລູກຫຼະ. ພາກັນເຮັດອັນນີ້ ພາກັນເຮັດອັນໝ່ອງປູກຜັກ. ມັນບໍ່ແມ່ນໝ່ອງປູກຜັກເດ້ນີ້ເນາະ ອ້ອມມັນ ໝ່ອງຕາກຜ້າລາວ ພີ່ນ້ອງເອີຍ. ປຶບ ລະວັງເດີ ລະວັງຢຽບອັນເຫຼັກຢຽບຫຼາເດ້. ນ້ອງເພິ່ນກໍຂໍອະນຸຍາດເດີມື້ນີ້ພີ່ນ້ອງເອີຍເນາະ ໃສ່ເສື້ອຊິງແດ່ພີ່ນ້ອງເອີຍ. ເອົາ ຕອກ ຕອກ ຕອກ. ໂອ້ຍ ມັນຊິໄດ້ປູກຈັກນານເດ້ຊ່ຳນີ້ພີ່ນ້ອງເອີຍ ພໍໄດ້ກິນ ພໍໄດ້ອັນເຮັດແຈ່ວຍ້ອນບໍ່ເນາະ. ເອົາເຫຼັກ ອັນຄ້ອນຕີມີອັນດຽວບໍ່ ເທິງໆ ຄືບໍ່ເອົາລົງມາອີກ? ໄດ້ແລ້ວຫັ້ນ ແພມັນຍັງຫຼາຍຢູ່. ຄືບໍ່ ອັນ ເພິ່ນຢາກເຮັດເຮືອນຄົວແລ້ວວ່າ ຕູ້ແມ່ເພິ່ນວ່າ ພີ່ນ້ອງເນາະ. ລົງມື ລົງມື ບາດນີ້ພີ່ນ້ອງ ເພິ່ນເຮັດແຕ່ເຊົ້າເລີຍ ຢ້ານມັນຮ້ອນຕອນທ່ຽງເນາະ. ດຶງໄປໃຫ້ມັນສຸດກ່ອນກໍໄດ້ລູກຫຼ້າເອີຍ ດຶງໄປໃຫ້ມັນກ່ຽວ ໃຫ້ມັນເບິດກ່ອນ ຈຶ່ງມາຕອກນຳຫຼັງ. ໂຕ ເນາະ ລະວັງງູງ່ຽວເດີ. ເອົາ ດຶງມາ ດຶງມາ. ເດືອດເດ້ບັດນີ້ ຍັງຫຼາຍເດ້ນີ້. ຜູ້ ມີແຕ່ເຮັດໃຫ້ມັນອັນນັ້ນບາດ ເຮັດໃຫ້ມັນຕົງ. ເພິ່ນເອົາຫົວສີໄຄມາປູກເລີຍເດ້. ໄຄຢູ່ດອກ ນ້ຳໃກ້ຢູ່ເນາະ. ອັນໜອງນັ້ນ ອັນບໍ່ແມ່ນໜອງເຈົ້າໄດ໋ເນາະ. ຄັນສົມມຸດວ່າເຮົາບໍ່ຢາກເປັ່ງນ້ຳເອົາໃນນີ້ ກໍໄປຫາບເອົາພຸ້ນກໍໄດ້ເນາະ. ອັນເດືອນໜຶ່ງເຈົ້າວ່າເບິດເທົ່າໃດນະ? ອັນນີ້ນະ ເດືອນໜຶ່ງ 26 26,000. ໂດຍ. ຖືກໆເດ້ພີ່ນ້ອງເອີຍເນາະ ປະມານ 50 ບາດ 30 ບາດໜຶ່ງ ເປັນເງິນໄທກະຖືກຢູ່ອັນນີ້ເນາະ. ເອົາພ້າມາຕັດກ່ອນບາດນີ້. ຕົກແລ້ວ. ເອົາ ນີ້ ຍາວຢູ່ເນາະ. ເຈົ້າບໍ່ເຮັດຮອດພີ້ເລີຍເຮີ້ຍເນາະ. ຊິເອົາໄວ້ອັນເຮັດຫຍັງເກາະນີ້ລາວວ່າ? ໂອ້ ມັນຄືປູກຜັກ. ອໍ ໃສ ເຈົ້າຊິອ້ອມໄປທາງໃດອີກ? ອ້ອມແຖວກ້ວຍນີ້ ແຖວກ້ວຍພຸ້ນອີກ. ໂອ້ ປູກຜັກຂະແຍງ. ຄືເດ້ນີ້ພີ່ນ້ອງເອີຍເນາະ ມັນຈັ່ງໄດ້ແກງໃສ່ໜໍ່ໄມ້ເນາະ. ໂດຍ. ຊິຕິດຕາມເບິ່ງເອົາພີ່ນ້ອງເອີຍ. ເຈົ້າຊິເອົາມາແຕ່ໃສອັນຜັກຂະແຍງ? ໄປຂໍ. ໂອ້ ມີຢູ່ບໍ່? ໂດຍ. ຕອນນັ້ນເຮົາປູກໝົດ ປິດເປັດກິນ. ອີຫຍັງເກາະ ເວົ້າຫຍັງເກາະ? ເວົ້າໄດ້ຢູ່ດອກ. ນີ້ເດ້ ມັນກະເຄັ່ງເດ້. ເອົາ ດຶງຊ່ອຍກັນ ເອົາ ດຶງລົງທາງລຸ່ມໃຫ້ມັນສຸດເດີ ໄກ່ຊິເຂົ້າ. ເພິ່ນປູກຜັກຂະແຍງວ່າຊັ້ນພີ່ນ້ອງເອີຍເນາະ ຄືຢູ່ເດ້ເນາະ. ດຽວມາຮອບໜ້ານີ້ຢ້ານຕົກໃຈຢູ່ນີ້. ເນາະ ມື້ນີ້ຊິກັບປະກ່ອນເດີ. ຊິເມືອແລ້ວມື້ນີ້. ລະວັງເດີ ທັບຕີນທັບມືເດ້. ເອົາ ຕອກໂລດລູກຫຼ້າ ດຶງມາ. ອັນນີ້ໃຜຊື້ໃຫ້ອັນນີ້? ຊື້ເອງ. ເຈົ້າຊື້ເອງບໍ່? ໂດຍ. ກໍໜຶ່ງເທົ່າໃດນີ້? ໝົດນີ້ 180,000. ອໍ ຊົງຊິແໜ້ນຢູ່ພີ່ນ້ອງເອີຍ ເປັນຕາຂ່າຍ ເປັນ ມັນໜາເນາະ ຊົງຊິນານຂາດຢູ່ ກຸ້ມຢູ່ປີ. ພີ່ມາຕອກກົກມ່ວງພີ້ໂລດເດີ. ອັນນີ້ ເອົາ ຕອກມາ. ລະວັງອັນຫຍັງກໍ ວໍລະເພັດ ອັນນັ້ນເດີ ປັກຫົວເດີ. ໂອ້ ເຈົ້າຍັງຊິອ້ອມຕົ້ນກ້ວຍພຸ້ນອີກເນາະ. ເຈົ້າຄືບໍ່ອ້ອມຕົ້ນກ້ວຍໄປໂລດຊະລູກຫຼ້າ? ອັນຊິອ້ອມມານີ້ກ່ອນບໍ່ ຄືຊິອ້ອມພຸ້ນ? ຢ້ານອ້ອມໂຕກົກຄຸຍ ຢ້ານມັນບໍ່ພໍ. ເນາະ. ເນາະ ມີຫຼາຍຄູ່ຫຼາຍຄົນຢູ່ ເພິ່ນຖາມມາວ່າໂຕນີ້ທີ່ບ່າວຈັນຊື້ມາປ່ຽນໃຫ້ນີ້ ຢາກເສຍອີກແລ້ວເດີວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນບິດເຂົ້າບິດອອກເດ້ເນາະ ມັນກະຢາກເສຍຢູ່ນີ້ພີ່ນ້ອງ ມັນຍົດຢູ່ໜ້ອຍໜຶ່ງເນາະ. ຕ້ອງເອົາອັນນັ້ນມາຄຽນໃໝ່ ອັນພັນກຽວມາຄຽນໃໝ່ ເພາະວ່າພາກັນບິດຕະຫຼອດເນາະ ມັນເລີຍນັ້ນ. ຕ້ອງໃສ່ພັນກຽວມາຄຽນໃໝ່ອີກ. ເປັນນ້ຳປະປາ ຖືວ່າກະບໍ່ແພງເດ້ພີ່ນ້ອງເອີຍເນາະ. ເປັງທາງເຮືອນນ້ອງເພັດເພິ່ນກໍມາໃຊ້ຢູ່ນີ້ ແລ້ວກະເບິດຄົວນຳຫັ້ນກໍໄດ້ເນາະ. ແລ້ວກະອາບກັນເວລາສົ່ງຊ່າງມານະເນາະ ຢູ່ນີ້. ແຕ່ກະມັນພັງເບິ່ງເດືອນນີ້ເນາະ ເດືອນນີ້ມັນໃຊ້ນ້ຳຫຼາຍ. ໂອ້ ທາງນັ້ນເພິ່ນພາກັນມາແຕ່ປ່າບໍ່? ໂອ້ ໄປຫາເຍີງຫາກິນນີ້ບໍ່? ໄປນອນຢູ່ປ່າເລີຍມື້ຄືນນີ້. ໄດ້ຫຍັງມາກິນ? ອັນເພິ່ນໄດ້ຫຍັງເນາະມາເນາະ? ໂອ້ຍ ໄປຫາກ້ານເນາະ ຫາກ້ານຫາເຍີງຂອງຢູ່ຂອງກິນ. ໂອ້ ອັນຖາມເພິ່ນຢູ່ ເພິ່ນໄດ້ຫຍັງບໍ່ແນວກິນ? ບໍ່ໄດ້ມີບໍ່? ບໍ່ໄດ້ມີ ບໍ່ມີກໍ ອັນນັ້ນເຂົາມາພັກ. ຢູ່ພີ້ເພິ່ນມີຫຍັງກັນ? ອັນຢູ່ຕະເກົ່າມີໜູບໍ່? ມີ. ພໍໄດ້ຢູ່ໜູເນາະ. ໃສ່ກັບ ໃສ່ກັບໃສ່ຫຍັງກິນ ມີແຕ່ມື້ອື່ນພຸ້ນແຫຼະເນາະ ຊ່າງມາແມ່ນບໍ່? ມື້ຮື ມື້ອື່ນກໍຢຸດອີກ. ບໍ່ເປັນຫຍັງຊະເນາະ. ພຸ້ນແຫຼະ ເຮົາກະປະມານອີກຈັກສີ່ຫ້າມື້ ເຮົາຊິກັບມາໃໝ່ເດີ. ກັບບ້ານກ່ອນມື້ນີ້ພີ່ນ້ອງເອີຍເນາະ. ກັບບ້ານໃຫ້ຢູ່ດີມີແຮງເດີລູກເດີ. ໂດຍເນາະ ຂອບໃຈຫຼາຍໆ ປອດໄພ. ແລະ ຫາຢູ່ຫາກິນຖ້າຫັ້ນແຫຼະ ຊຸມເຈົ້າກໍໄດ້ເກັບມ້ຽນຖ້າເນາະ ໄມ້ຕອກນຳໝູ່ນີ້ແຫຼະ ເສດໄມ້ເສດອັນນັ້ນກະເກັບໄວ້ ອັນນັ້ນກະຍັງໃຊ້ໄດ້ຢູ່ ໂຕພວກອັນໂຕມັນຍາວ ເກັບໄວ້ກ່ອນ. ໃກ້ຊິໄດ້ຂຶ້ນເຮືອນໃໝ່ແລ້ວແຫຼະ ສະນັ້ນກະຈັ່ງພາກັນມ້າງອັນນັ້ນມາເນາະ ເຮັດເຮືອນຄົວຢູ່ພີ້ບາດນີ້ ເພາະວ່າມັນເປັນດິນເພິ່ນ ບໍ່ແມ່ນດິນເຮົາເນາະ. ດຽວເພິ່ນ ອໍ ພໍ່ນ້ອງເຮງ ອໍ ອັນນີ້ບໍ່ ພໍ່ນ້ອງເຮງບໍ່ນີ້? ອັນກຳລັງຊິຕຳເຂົ້າບໍ່? ຕຳເຂົ້າ ບໍ່ມີເຂົ້າກິນ. ຕ້ອງຕຳບາດນີ້. ໂດຍ ໝົດເລີຍເຂົ້າສານເນາະ. ຕາຍບາດນີ້ພີ່ນ້ອງເອີຍ ເຂົ້າສານທີ່ເອົາມາໃຫ້ເພິ່ນເບິດແຫຼະ. ໃຫ້ຊ່າງກິນເບິດແລ້ວເນາະ ເຮົາຕ້ອງຕຳເອົາບັດນີ້ເນາະ. ຕຳ. ກຳລັງຊິຕຳບໍ່ ຕອນນີ້ບໍ່ ຕຳດຽວນີ້ເລີຍບໍ່? ຕຳແລ້ວແຕ່ເຊົ້ານີ້ ມື້ແລງອີກຕຳ. ຕຳພໍໄດ້ໜຶ້ງມື້ແລງເນາະ. ຕຳຮຽບຮ້ອຍແລ້ວມື້ນີ້ວ່າຊັ້ນຊະ. ໂອເຄ ສະແມ່ ອັນເມືອປະເດີ ສະເດີ ມື້ນີ້ເດີ. ໂດຍ ເອົາ ສະບາຍດີເນາະ. ເພິ່ນຄູ່ຄົນມາຫຼິ້ນນຳອັນນັ້ນພີ່ນ້ອງເອີຍເນາະ. ເພິ່ນໝູ່ຕູ້ພໍ່ເພິ່ນເນາະ ມາດີໃຈນຳລາວ ພີ່ນ້ອງເອີຍ ໄດ້ເຮືອນໃໝ່ເນາະ. ບັດຂຶ້ນເຮືອນໃໝ່ນີ້ຍັງຊິບໍ່ເວົ້າແລ້ວ ອັນນີ້ພີ່ນ້ອງເອີຍ ເບິດບ້ານພຸ້ນແຫຼະ ອັນນີ້ເນາະ. ເອົາ ຈັ່ງໃດກະຕິດຕາມເບິ່ງນຳກັນອີກເນາະ. ມາ ຊິມາລ່ຳມາລາທາງນ້ອງເພິ່ນກ່ອນ ບາດທີນີ້ພີ່ນ້ອງເອີຍ. ນ້ອງນ້ຳ ເຮືອນນ້ອງນີ້ເພິ່ນມີງານບໍ່ນ້ອງ? ຄືມີຄົນມາຫຼາຍແທ້? ແບບຂໍນັ້ນເຂົາຜູກແຂນ. ໂອ້ ຜູກແຂນເຮັດຫຍັງ? ຜູກແຂນແບບຂໍແບບນັ້ນ ຄິດກ່ອນ ຊົ່ວໂມງລືມຕະຫຼອດເລີຍ. ເພິ່ນຜູກແຂນ ແບບຂໍນັ້ນເຂົາໄລ່ ແບບເຂົາໄລ່ອັນນັ້ນ ເຂົາເຮັດພວງ ເຂົາໄລ່ພວງເລີຍ. ໄລ່ຄວງ. ແມ່ນ. ອໍ ແບບວ່າໄລ່ແນວສິ່ງທີ່ບໍ່ດີແມ່ນຫຍັງຊີ້ບໍ່? ແມ່ນ. ອໍ ເຮືອນນ້ອງອັນເພັດເພິ່ນ ພີ່ນ້ອງເອີຍເນາະ ມີງານມື້ນີ້ ຄົນອຸ້ມຢູ່ທາງນັ້ນເນາະ. ວົນແຊວກັນຢູ່ທາງນັ້ນ ພີ່ນ້ອງເອີຍ. ເອົ້າ ເຈົ້າບໍ່ໄດ້ໄປຊ່ອຍເພິ່ນບໍ່ຊະນ້ອງລະ? ເຂົາບໍ່ໄດ້ບອກ. ໂອ້ ເປັນງານຜູກແຂນເລັກໆນ້ອຍໆຊື່ເນາະ ຈ້ຳຮີດຈ້ຳຫຍັງຊື່ນະເນາະ. ລາວບອກແຕ່ພໍ່ ທີ່ພໍ່ໄປແລ້ວ ໄປເຮັດໝູ່ ເຮັດແລ້ວໄປເຮັດໝູ່ໄປຫຼິ້ນ. ເອົາມາມື້ໜ້າໃຫ້ໄດ້ກິນນຳເດີ ຜັກກະແຍງເດີ. ຢາກເຫັນຢູ່ວ່າການປູກຜັກກະແຍງເຈົ້າທີ່ແນວໃດເນາະ. ຢູ່ທາງນີ້ບໍ່ຄ່ອຍມີໄດ໋ຜັກກະແຍງແຕ່ເກົ່າໄດ໋ເນາະ ເຮົາຕ້ອງມາປູກເອົາ ເພາະວ່າມັນບໍ່ມີໄຮ່ນາເນາະ. ເຈົ້າຊິໄປຂໍນຳໃຜຜັກກະແຍງ? ນຳເອື້ອຍ ເອື້ອຍລູກປ້າໂຕນັ້ນ. ບ່າວ ເພິ່ນອັນນ່າ ເພິ່ນມີຜັກກະແຍງບໍ່? ແມ່ນ ມີລິງນະ. ລາວເຮັດສວນພຸ້ນ. ລາວແບ່ງໃຫ້ໄດ້ຢູ່ເນາະ. ໂດຍ. ຕອນນັ້ນເຂົາກໍໝົດເປັດກິນຄືກັນ ເຂົາຫຼາຍປູກແຖວນີ້ໝົດ. ມັນບໍ່ມີແນວຂັງເນາະ. ໂດຍ. ເປັດເຂົ້າ ຄືແບບນີ້ໄຄຢູ່ນີ້ ແບບນີ້ເນາະ ບໍ່ຕ້ອງ ບໍ່ຢ້ານແບບນີ້ ພີ່ນ້ອງເອີຍເນາະ. ເກັ່ງເລີຍ ນ້ອງນ້ອຍເພິ່ນກໍໄດ້ ພີ່ນ້ອງເອີຍເນາະ ເຮັດໄດ້ ຊ່ອຍກັນ ອຶບ ອອກ. ເອົາ ຈັ່ງຊັ້ນ ມື້ນີ້ລະບ່າວລາກ່ອນເດີເນາະ ກັບບ້ານກ່ອນ. ເດີນທາງປອດໄພເດີ. ບໍ່ມີແນວຝາກເນາະມື້ນີ້ເນາະ. ບໍ່ມີ. ຫາກຸ້ມກິນຊຸມເຈົ້າກໍພໍແລ້ວເດີເນາະ. ມັນລຳບາກມັນຍາກໄດ໋ຍາມນີ້ ພີ່ນ້ອງເອີຍ ບໍ່ຄ່ອຍມີແນວກິນເນາະ. ມີແຕ່ຊ່ວງນີ້ພວກອ້າຍບໍ່ຄ່ອຍຢູ່ກະໃຫ້ຫາແນວກິນໄວ້ໃຫ້ຊ່າງຫັ້ນແຫຼະ. ໂດຍ. ເນາະ ພໍຊື້ກໍຊື້ເນາະ. ມື້ນັ້ນຜູ້ໃດກໍມາມອບເງິນໃຫ້ເຈົ້າ? ເມື່ອວານນີ້ ບ່າວ ບ່າວບຸນ. ໂດຍ. ອໍ ເພິ່ນມອບໃຫ້ເທົ່າໃດ? 5 ແສນ. ໂອ້ ເອົາເງິນສ່ວນນັ້ນໄວ້ຊື້ປາແດກແປ້ງນົວ ຊື້ແນວກິນໃຫ້ຊ່າງເດີ. ໂດຍ. ເວລາຊຸມອ້າຍບໍ່ຢູ່ເດ້ ຢ້ານເພິ່ນບໍ່ມີແນວກິນເນາະ ຊື້ນ້ຳຊື້ຫຍັງຫັ້ນແຫຼະ ໃຫ້ເພິ່ນກາຟົງກາແຟ. ຕອກນັ້ນໄວ້ຊື່ໆກໍໄດ້ນ້ອງລະ ຕອກຢູ່ລຸ່ມຢູ່ນອກມັນ ບໍ່ຕ້ອງທົບເນາະ. ໂອເຄ ເອົາ ໂອເຄ ໄປອີ່ຫຼະເນາະ ສະບາຍດີນະເນາະ. ເອົາ ຊິແມ່ນນ້ຳຍັງບໍ່ທັນອາບ ໄປເຮັດວຽກກ່ອນເລີຍນີ້ ຕາມເບິ່ງເນາະ. ເອີຍ ເອົາ ຍາກເດ້ພີ່ນ້ອງເອີຍເນາະ ຖາມນ້ອງເພິ່ນແຕ່ລະເທື່ອ ນ້ອງເພິ່ນຊິມັກອາບນ້ຳຕອນເລິກຕອນຄ່ຳ ເພາະວ່າມັນບໍ່ມີຫ້ອງນ້ຳເນາະ. ຕ້ອງໃຫ້ຄູ່ຄົນເພິ່ນຫຼັບຫູຫຼັບຕາຄົນກ່ອນວ່າຊັ້ນຊະ ຈັກຊິເຮັດຈັ່ງໃດເນາະ. ເອົາ ເອົາໄມ້ເອົາຜ້າກະຈາດມາຕອກໃຫ້ນ້ອງເພິ່ນກ່ອນບໍ່ ພີ່ນ້ອງເອີຍ. ນີ້ ພໍບັງໃຫ້ເນາະ ພໍບັງອັນ ພໍຄົນບໍ່ເຫັນ. ນ້ອງເພິ່ນກໍເປັນຜູ້ຍິງ ພີ່ນ້ອງເອີຍເນາະ. ເອົາ ຄ່ອຍປົບແປງເອົາເນາະ ເຮັດແນວໃດຊະ. ອະນາຄົດລາວວ່າລາວຊິເຮັດຫ້ອງຄົວຢູ່ພີ້ ທາງຕູ້ພໍ່ເພິ່ນເນາະ ແມ່ລາວເວົ້ານະ. ລາວວ່າຈົ່ງໄວ້ເພື່ອຈະເຮັດອັນໝ້ອງຈູຟືນຈູໄຟວ່າຊັ້ນ. ໄປຊະເຄີຍລະເນາະ. ສະບາຍດີ. ອາກາດມັນປ່ຽນ ພີ່ນ້ອງເອີຍເນາະ. ມື້ວານນີ້ຮ້ອນໆ ມື້ນີ້ພໍໜາວ ສຽງຊິແຫບແດ່ບາດນີ້ເນາະ ລົມອອກທາງປາກແດ່ ພີ່ນ້ອງເອີຍ. ສຽງກໍໄດ້ ຮ້ອນແດດຢູ່ ແຕ່ວ່າມັນມີເມກຫຼາຍມື້ນີ້ເນາະ. ອາກາດດີ ອາກາດດີ ພີ່ນ້ອງເອີຍ ມື້ນີ້ເນາະ. ໄປຊະເນາະ ຂໍໂຕລ່ຳລາກ່ອນຄລິບນີ້ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າແລ້ວກັນເນາະ. ຄລິບນີ້ກັບແລ້ວ ພີ່ນ້ອງເອີຍ ມື້ນີ້ເນາະ. ພາກັນອ່ອຍຫົວລົງກ່ອນ. ເຈີກັນອີກພຸ້ນແຫຼະ ປະມານອາທິດໜ້າເນາະ ພີ່ນ້ອງເນາະ. ສະບາຍດີໝົດສູ່ຄູ່ສູ່ຄົນມື້ນີ້ ພີ່ນ້ອງ. ໄປແລ້ວເດີ.